ະບາຍດີ ສະບາຍດີ FC ທຸກໆທ່ານ. ຂອບອົກຂອບໃຈເດີທີ່ເຂົ້າມາເບິ່ງ. ຄລິບນີ້ເຮົາຊິພາມາການໃຫ້ອາຫານປາເນາະພີ່ນ້ອງເນາະ ດ້ວຍໝາກມັນ ດ້ວຍມັນຕົ້ນ ມັນກໍເນາະ. ມັນຈະຟັກເປັນໜ່ວຍໆແນວນີ້ຊະພີ່ນ້ອງ. ໃຫ້ອາຫານປາແບບບ້ານນອກເນາະພີ່ນ້ອງເນາະ. ຟັກໃຫ້ມັນໜ່ວຍໆ ພີ່ນ້ອງ. ຫວ່ານໃຫ້ເລີຍພີ່ນ້ອງ. ນີ້ ປັບ ມັນຫວ່ານໄປແລ້ວມັນກໍຈົມເນາະພີ່ນ້ອງເນາະ ມັນຈະບໍ່ເຫັນເນາະເວລາມັນກິນເນາະ. ການລ້ຽງປາໃສ່ຄອງພີ່ນ້ອງ ແບບດັ້ງເດີມ ແບບວິຖີບ້ານນອກຊົນນະບົດເນາະ. ຟັກ ເອົາມັນຕົ້ນມາແລ້ວກໍຟັກໝຸນໆ ແລ້ວຈັ່ງກໍຫວ່ານໃຫ້ເປັນອາຫານເນາະພີ່ນ້ອງເນາະ. ຟັກໃຫ້ມັນໝຸນໆແບບນີ້ນະພີ່ນ້ອງ. ໃຫ້ມັນໜ່ວຍໆເນາະ ກໍຫວ່ານໄປ. ມັນຈະບໍ່ເຫັນເນາະເວລາປາມາກິນນະ ເພາະວ່າມັນຈົມເດ້ຂອງມັນເນາະ ມັນຄືເຮົາເກືອຫຍ້າເກືອກຽບເນາະ. ໂຕສີຂາວໆກໍຄືວ່າແມ່ນກຽບເນາະພີ່ນ້ອງ. ກຽບຈາກການເຮົາສີເຂົ້າເປືອກເນາະ ເອົາກຽບໄດ້ຈາກການສີເຂົ້າເປືອກມາຫວ່ານໃສ່ ແລ້ວກໍເອົາມັນຕົ້ນນີ້ ມັນຕົ້ນ ຟັກບາງໆໜ່ອຍໆ ແລ້ວກໍຈະຖິ້ມໃຫ້ເຂົາເຈົ້າ. ຜູ້ໃດເຄີຍລ້ຽງປາແບບນີ້ເນາະພີ່ນ້ອງເນາະ ເມັ້ນມາບອກໄດ້ເດີ. ວິຖີຊີວິດແບບບ້ານນອກຄອກນາເນາະພີ່ນ້ອງ. ຄວາມສຸກແບບບ້ານນອກເຮົາ. ມັນເຮົາກໍໄປຂຸດມາຕົ້ນໜຶ່ງເນາະພີ່ນ້ອງເດ້. ຂຸດມາໄດ້ສ່ຳນີ້ເນາະພີ່ນ້ອງເນາະ. ເອົາມາໜ່ວຍເນາະພີ່ນ້ອງ ມາເກືອປານີ້ ເອົາມາໜ່ວຍ ເອົາເກືອຫຼາຍ ເກືອໜ້ອຍໆ ຟັກໜ້ອຍໆ ໃສ່ໄຂ່ຫວ່ານໃຫ້. ວິຖີຊີວິດແບບບ້ານນອກຄອກນາເນາະພີ່ນ້ອງເນາະ ແນວນີ້ເນາະ. ໄປເລີຍ ຖິ້ມໄປເລີຍ. ເອົາ ຄລິບນີ້ກໍຝາກໄວ້ສ່ຳນີ້ເນາະ. ຖ້າວ່າຜູ້ເລີ່ມມັກກໍຝາກກົດໄລກົດແຊເດີພີ່ນ້ອງເດີ. ຂອບໃຈເດີ.